ລູກຄ້ານີ້ເດີ ເພິ່ນຊື້ໃຫ້ໂທລະສັບ. ສາຍບຸນເພິ່ນຊື້ໃຫ້ ນີ້ໃຊ້ແລ້ວ ອັນນີ້ໃຊ້ແລ້ວ. ນີ້ໃຊ້ແລ້ວ ຫາຕົວ ໃຊ້ດີບໍ່ລະ? ດີຢູ່. ຄືມາບ່າວຕຽງທອງເພິ່ນມາຊີ້ ກໍພາກພູມໃຈ ດີໃຈທີ່ສຸດ ທີ່ວ່າເພິ່ນໃຫ້ຄວາມສະດວກແກ່ເຮົາ ດີໃຈທັງເຂົ້າທັງຫຍັງ ບໍ່ວ່າເປັນຫຍັງ ເພິ່ນກໍຫຼາຍໆອັນ. ເພິ່ນວ່າ ໂອ້ຍ ຍັງບໍ່ຕ້ອງສອງອັນ ໂຫ ຢ້ານມັນຍາກດອກ ບ່າວຕຽງ ເຮີ້ຍ ບ່າວ ໂຕນີ້ສະເພາະນີ້ສ່ຳນີ້ ອັນນີ້ກໍຍັງສ່ຳນີ້ນີ້ ໂຕນີ້ກໍສ່ຳນີ້ ເຮົາຊິເຮັດອັນນີ້ອອກມາໃຫ້ໄດ້ ເຮົາຊິເຮັດອອກມາສ່ຳນີ້ ກໍວ່າຊິເຮັດໃຫ້ມັນຍາວ. ພູມໃຈທີ່ສຸດ ແລະ ດີໃຈທີ່ສຸດ ນອກຈາກເຮົາ ໂດຍ ຍັງຫຼາຍໆຄົນທີ່ວ່າໄດ້ຮັບຄວາມສະດວກຈາກບ່າວຕຽງທອງ. ໂອເຄ ໂອເຄ ດີແລ້ວ. ສັ້ນໆ ແຕ່ວ່າຖືວ່າຢູ່ລອດແລ້ວ. ຢ້ຽມ ໂອເຄ ໂອເຄ. ໄປ ພີ່ນ້ອງເອີຍເນາະ ຕອນນີ້ເຮົາກໍກຳລັງຊິລົງໄປຫານ້ອງແປ້ງ ພີ່ນ້ອງເອີຍ ກຳລັງຊິເຂົ້າໄປໃນເມືອງເນາະ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເອີຍ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າເນາະ. ກຳລັງຊິເດີນທາງເຂົ້າໄປຫານ້ອງແປ້ງ ພີ່ນ້ອງເອີຍ ແຕ່ວ່າຊິແວະຫາລຸງຂະມິນກ່ອນເນາະ ແວະຢ້ຽມຢາມຖາມຂ່າວລາວກ່ອນ ເປັນແນວໃດ ພີ່ນ້ອງເອີຍ ຊີວິດການເປັນຢູ່ລາວເນາະ. ຫຼັງຈາກທີ່ບ່າວຕຽງຊື້ເຂົ້າມາໃຫ້ແລ້ວ ແລ້ວກໍເອົາອັນນ່າ ໂທລະສັບມາໃຫ້ ພີ່ນ້ອງເອີຍ ມື້ນັ້ນກໍໄດ້ ກໍຊິແວະຖາມຂ່າວກ່ອນ ເປັນແນວໃດ ຄົນຂະມິນມາຢູ່ລາວ 30 ປີລະ ພີ່ນ້ອງເອີຍ ຕັ້ງແຕ່ເປັນບ່າວ ແຕ່ເປັນຜູ້ບ່າວພຸ້ນແຫຼະ ຕອນນີ້ຈົນເປັນລຸງລະເນາະ ພີ່ນ້ອງເນາະ. ມາໄດ້ລູກໄດ້ເມຍຢູ່ພີ້ ແລ້ວກໍປະກັນກັບເມຍ ມາຢູ່ເລ່ລ່ອນຮິມທາງນີ້ແຫຼະ. ບໍ່ຮູ້ວ່າຊິຢູ່ຫຼືບໍ່ມື້ນີ້. ໄປ ໄປ ເຂົ້າກໍໄປຊັງ. ໂອ້ ຈອດຢາງໃຫ້ແດ່ ຈອດຢາງໃຫ້ແດ່. ໂອ້ ສະບາຍດີ ສະບາຍດີ. ກິນເຂົ້າກັບຫຍັງ? ຂອງກິນງ່າຍ ມີແນວກິນ. ໂອ້ ກິນກັບກະປິບໍ່ນະ? ເຂົ້າໄປມັນຍ່າງໆເລີຍ ມາລ້າງເຄື່ອງ. ກິນງ່າຍເນາະ. ເຂົ້າໄປ ເຂົ້າໄປຍາກ ຍາກ ໄປປະເຄື່ອງ. ເຮີ້ຍ ກິນແບບງ່າຍໆ ກິນເລີຍ ກິນເລີຍ ຕາມສະບາຍ ກິນໂລດ ກິນໃຫ້ມັນອີ່ມໂລດ. ນີ້ບໍ່ ຜັກທີ່ເອົາມາລວກບໍ່? ແມ່ນ ຜັກມັນຄືແຕ່ມື້ຄືນນີ້ ຕອນແລງ ຕອນຄ່ຳເຮົາໄປ ເຮົາໄປ ເຮົາກໍລະວັງ ຢ້ານ ຢ້ານຄົນມາລັກເຄື່ອງບໍ່? ເຮົາກໍລະວັງຕົວນີ້ດອກ ກໍຕິດລົດໄປນຳຢູ່ແລ້ວ ເຮົາໄປ ຢ້ານເຂົາລັກ ຄາວດຽວເລີຍ. ມັນຄືຢ່າງຄືຫຍັງ ເອົາມາໄວ້ ເອົາໄປໄວ້ ເສົາຫ້ອງເຄື່ອງໄວ້ ເຂົາຂຶ້ນ 400,000 ແລ້ວ ດຽວນີ້ເຂົາບອກວ່າ 400,000 ແລ້ວເດີ ຄ່າຫ້ອງ. ຄືຢ່າງນີ້ໄປແມ່ນ. ກິນແບບນີ້ ຢາກກິນເຂົ້າ ກິນ ກິນ ກິນຍັງບໍ່ທັນ ຄັນວ່າ ກໍຈັ່ງຊິປະກ່ອນກໍໄດ້. ບໍ່ ກິນເລີຍ ກິນເລີຍ ບໍ່ໄດ້ມີຫຍັງດອກ ມາແວະຢ້ຽມຊື່ໆ ວ່າຊິລົງເຂົ້າໄປໃນເມືອງ. ໄປເມືອງກໍ ນັ່ງແບ່ງກັນ. ມາແວະຖາມຂ່າວໆ ນັ່ງເລີຍ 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 ບໍ່ເປັນຫຍັງ. ດີໃຈສຸດ ນີ້ລະ ຄວາມນັ້ນຍັງເຂົ້າໄປ ມັນກໍ ເຂົາມັກຍາກ. ມາແວະຖາມຂ່າວ ເປັນຈັ່ງໃດ ໂທລະສັບໃຊ້ດີຢູ່ບໍ່? ໃຊ້ດີຢູ່ ໃຊ້ແລ້ວເດ້ ໂທລະສັບໃຊ້ແລ້ວ. ວ່າ ແຕ່ວ່າໂທລະສັບກໍ ເພິ່ນເຄີຍເວົ້າວ່າຕິດຕໍ່ ເຫັນບ່າວຕຽງທອງເທື່ອໃດກໍເຄີຍໄດ້ກົດໄລຕະຫຼອດ ເພາະວ່າຖືວ່າເຫດການຄືກັນກັບຊ່ວງເຫດການຄືເມືອງນອກແວງ ແລ້ວກໍ ຄິວ ນີ້ນະ ເວົ້າ ໂອນກໍໄດ້ບໍ່? ບໍ່ ເພາະວ່າມັນເປັນຈັ່ງຊີ້ ເພາະວ່າລູກຄ້າຢາກຖາມຫາຕົວນີ້ ແລ້ວສົມມຸດວ່າຈະມາ QR ແຕ່ຖ້າບໍ່ມີ QR ລູກຄ້າກໍຍາກເດ້. ລູກຄ້າຍາກ ລູກຄ້າວ່າ ຢ່າງໜ້ອຍຄົນທີ່ວ່າເອົາແສນໜຶ່ງເຮົາໃສ່ກໍໄດ້ນະ ແສນໜຶ່ງ ເຮົາແສນໜຶ່ງເຮົາໄປເປີດບັນຊີແສນໜຶ່ງກໍໄດ້ ບໍ່ແມ່ນວ່າມີທີ່ວ່າແລ້ວມີເງິນກໍບໍ່ໝາຍເຖິງວ່າຊັ້ນ. ບໍ່ ກໍບໍ່ໄດ້ວ່າດອກ ເພາະວ່າລູກຄ້ານີ້ເດີ ຊື້ໃຫ້ໂທລະສັບ ສາຍບຸນເພິ່ນຊື້ໃຫ້ ນີ້ໃສ່ແລ້ວ ອັນນີ້ໃສ່ແລ້ວ ນີ້ໃສ່ແລ້ວ ເອົາຕົວ ໃຊ້ດີຢູ່ບໍ່ລະ? ດີຢູ່ ໃຊ້ອະໄລໃຊ້ດີຢູ່ ວ່າກໍມື້ນີ້ເຄີຍຢາກກິນເຂົ້າ ຈັ່ງຊີ້ໄດ້ຢູ່ຜູ້ດຽວ ບໍ່ແຕ່ຕ້ອງຂໍໂທດເດີ ຈັ່ງຊີ້ແຫຼະ ຢູ່ຜູ້ດຽວ ອັນນີ້ເດ້ ຄືເປັນໝູ່ເຮົາໄດ້ນີ້ ເຮົາເປີດຕົງ ຈັ່ງຊີ້ລະ ເປີດກໍເປີດຟັງຈັ່ງຊີ້ລະ ບໍ່ໄດ້ຫຍັງ ເຮົາມັນເທື່ອຢູ່ຜູ້ດຽວ ເຫງົາ ເຮົາຢູ່ຜູ້ດຽວ ເຮົາກໍຕ້ອງໄດ້ຟັງ. ຕໍ່ໃຊ້ນີ້ ໂຊລາເຊວ ແມ່ນ ໂຊລາເຊວ ສາຍໂຊລາເຊວຕົວນັ້ນ ມັນກໍໄດ້ ມັນກໍ ໄດ້ແລ້ວ ໄດ້ແລ້ວ ເຮົາຍົກເປັນ ເຮົາຈະໄປຍົກເປັນໝໍ້ຍົກ 220 220 ແລ້ວກໍເປັນໝໍ້ຍົກຊັດເຈີແດ່ ກໍເປັນໝໍ້ໄຟ ໝໍ້ໄຟເກັບໄວ້ຕິ ແມ່ນ ໝໍ້ໄຟເກັບໄວ້ ແຕ່ວ່າຕອນມັນແດດເຮົາຟັງໄດ້ຢູ່ ຕອນມັນແດດ ຖ້າວ່າມັນເບິດແດດແລ້ວ ຟັງກໍບໍ່ໄດ້ດົນດອກ ບາງຄືນນີ້ຍັງ ຕອນເຮົາຟັງຮອດຕອນແລງ ເຮົາເຊື່ອມຕໍ່ຢູ່ນີ້ ຈົນເບິດເນັດນີ້ ຍັງນີ້ ຈົນເບິດ ເຮົາຟັງຮອດຕອນແລງ ໂອ້ຍ ບໍ່ ຈົນມັນເບິດແລ້ວ ພໍດີມື້ຄືນນີ້ກໍໄຕ້ກໍບໍ່ໄດ້ໄຕ້ ໄຕ້ກໍຮອດປະມານຊົ່ວໂມງໜຶ່ງມັນເບິດໄຟເລີຍ. ມື້ນີ້ຄິດວ່າຊິປະ ຢຸດວ່າຕາເວັນ ເຊົາຕາເວັນ ແລ້ວຈັ່ງຊິ ຈັ່ງໃຫ້ມັນສາ ພໍໄດ້ມີໄຟໄຕ້ນະ. ຄັນເຮົາເປີດຫຼາຍກໍໄຟບໍ່ມີໄຟໄຕ້. ເປັນຄົນມັກເປີດເປີນເດ້ ຄືວ່າ ເປັນລັກສະນະວ່າ ຄືເພິ່ນຖາມ ຢູ່ນີ້ເຈົ້າບໍ່ໄດ້ແບບວ່າຖອຍຫຼັງ ໂອ້ ເຈົ້າບໍ່ໄດ້ແບບວ່າທໍ້ຖອຍບໍ່ ເຈົ້າບໍ່ທໍ້ຖອຍບໍ່? ເຮົາ ຄືວ່າເຮົາຢູ່ສະໄຕແບບນີ້ ກົດແຫ່ງກຳ ກໍເຮົາ ກຳເວນເຮົາຢູ່ ກໍຄືແນວນັ້ນເດ້. ແຕ່ວ່າສ່ວນໃດມັນຍາກ ຄືວ່າເຂົາດ່າເຮົາບໍ່ ເຂົາດ່າເຂົາເວົ້າເຮົານະ ອຸເບກຂາເດ້ ທຳມະຂອດໄດ້ ທີ່ວ່າເຮົາຕ້ອງໄດ້ເອົາມາໃຊ້ນະ ຕ້ອງເອີ້ນຂຶ້ນວ່າ ໂອ້ ຄູບາອາຈານ ຫຼືວ່າພະພຸດທະເຈົ້າສອນນີ້ ທຳມະທີ່ວ່າ ເອີ້ນວ່າອຸເບກ ເອີ້ນວ່າ ອຸເບກຂາ ພົມວິຫານສີ່ ອຸເບກຂາ ອຸເບກຂານີ້ປ່ອຍວາງ ຫຼືວາງເສີຍ ປ່ອຍວາງ. ແມ່ນ ເຮົາ ໝູ່ເວົ້າດ່າເຮົາ ພະພຸດທະເຈົ້າສອນນີ້ວ່າໝານີ້ ເຮົາເບິ່ງນີ້ແບບບໍ່ມີຫາງນີ້ ເຮົາປັດ ເຮົາໄປເລີຍ ເຮົາຊະນະເດ້. ໂດຍ ພະພຸດທະເຈົ້າສອນຊັ້ນ. ໂດຍ ແລ້ວເຮົາກໍວ່າ ຂໍຕົວນັ້ນເນາະ. ບັດນີ້ບາງທ່ານກໍເຄີຍຖາມວ່າ ຢູ່ແບບນີ້ເຈົ້າບໍ່ທໍ້ຖອຍບໍ່? ເຮົາຄິດວ່າເຮົາເປັນລູກຜູ້ຊາຍ ກໍຈິງ ເຮົາທຸກ ເຮົາທຸກຈິງ ບໍ່ມີເຮືອນບໍ່ມີຊານຈິງ ນອນຂ້າງທາງຈິງ ແຕ່ວ່າເຮົາຊິໄປສະແດງຄວາມອ່ອນແອໃສ່ບຸກຄົນໃດບຸກຄົນໜຶ່ງ ເຂົາກໍບໍ່ຊ່ວຍເຈົ້າດອກ ແມ່ນບໍ່? ໂດຍ ມີແຕ່ວ່າເຮົານິ່ງ ເຮົານິ່ງແບບວ່າອຸເບກຂາກໍປ່ອຍວາງເສີຍ. ເຮົາແບບນີ້ລະ ຄັນມາຖາມນີ້ ເຮົາເວົ້າຄວາມຈິງແທ້ ເຮົາເວົ້າອອກແທ້ ເຈັບບໍ່ ປວດບໍ່ ໂອ້ຍ ຄົນບໍ່ມີເຮືອນບໍ່ມີຊານຢູ່ເນາະ ມັນກະຄວາມຮູ້ສຶກກໍຄືສ່ຳໃດ ຕັ້ງແຕ່ວ່າມັນໜັກຫຼາຍກໍເອົາທຳມະ ແຕ່ວ່າທຳມະໃນຫົວໃຈນະ ວ່າມີທຳມະໃນຫົວໃຈ ແບບລັກສະນະວ່າມີທຳມະໃນຫົວໃຈ ຍິ້ມໄດ້ ແຕ່ວ່າຄວາມເຈັບຄວາມປວດໃນຫົວ ໃນເຮົາ ເຮົາບໍ່ສະແດງໃຫ້ຄົນອື່ນຮັບຮູ້ເດ້. ແຕ່ວ່າເພິ່ນເວົ້າ ຄູບາອາຈານສອນນັ້ນ ພຸດທະເຈົ້າສອນຊັ້ນ ຊັ້ນ ຊັ້ນ ເຮົາກໍພຽງແຕ່ວ່າ ກໍຢູ່ນິ່ງຄືແບບນີ້ ຊິວ່າບໍ່ມີບໍ່ນີ້ ເພິ່ນຄືນ້ອງເວົ້າຊັ້ນ ດ່າຊັ້ນຊີ້ ເຮົາກໍບໍ່ໄດ້ເຮັດຄວາມເດືອດຮ້ອນໃສ່ ບັດເອົາອອກບັດນີ້ ເອົາໃສ່ນີ້ ເກັບເອົາຢູ່ກອງຂີ້ເຫຍື້ອ ຢູ່ອັນນັ້ນນີ້ ເກັບເອົາຢູ່ຄອງນັ້ນ ບັດນີ້ມັນກໍພັດໄປຫຍັງ. ໂດຍ ແລ້ວກໍມາໃສ່ແບບນີ້ແຫຼະ. ກໍຊ່ວງນັ້ນເຫັນບ່າວຕຽງທອງໄປຊ່ວຍ ກໍດີໃຈທີ່ສຸດ ໄດ້ 4 ລ້ານ 8 ແສນ ຊ່ວຍເງິນສົດ ເຮົາກໍເຫັນເບິດ ແຕ່ວ່າບໍ່ແມ່ນ ເອີ້ນວ່າບໍ່ແມ່ນຊ່ອງຂອງບ່າວຕຽງທອງນະ ເຮົານີ້ກົດຕະຫຼອດເດ້ ກົດຍົກໂປ້ໃຫ້ຕະຫຼອດແບບນັ້ນແຫຼະ. ເຮົາກໍ ໂອ້ ບ່າວຕຽງທອງລາວໄປຊ່ວຍຄົນ ມີແຕ່ວ່ານ້ອງແປ້ງໄປຊ່ວຍທ່ານຕົວນີ້ ລາວໄປດ້ວຍເຫດການນີ້ ລາວໄປຊ່ວຍເບິດນີ້. ນີ້ແຫຼະຄົນສາຍໃຈບຸນສາຍບຸນ ເຮົາກໍສາທຸ. ນອກຈາກເຮົາວ່າບ່າວຕຽງທອງດີແລ້ວ ຄົນອື່ນ ຄົນທີ່ວ່າເດືອດຮ້ອນມີບັນຫາ ທີ່ວ່າບ່າວຕຽງທອງໄດ້ໄປຢູ່ໃນເຫດການເບິດ ຕົວນີ້ກໍຫຼາຍໆຄົນກໍຄິດວ່າບ່າວຕຽງທອງຜູ້ໜຶ່ງທີ່ວ່າເປັນຄົນສຳຄັນຂອງຢູ່ໃນປະເທດລາວຂອງເຮົາ. ໂດຍ ແບບນີ້ແຫຼະ ເຮົາຄິດວ່າບໍ່ແມ່ນຫຼາຍໆຈຸດ ແຕ່ວ່າເຮົາໄປຈຸດ ແຕ່ວ່າແມ່ນວ່າເຮົາກົດບ່າວຕຽງທອງ ບໍ່ແມ່ນພວກເຮົາເຫັນ ໂອ້ ບ່າວຕຽງທອງລາວໄປຊ່ວຍຄົນ ແຕ່ວ່າເຮົາເອົາໂທລະສັບຄົນອື່ນໂທ ເຮົາກໍກົດຍົກໂປ້ຈັ່ງຊີ້ ແບບນັ້ນແຫຼະ ບ່າວຕຽງທອງ ບໍ່ແມ່ນວ່າຈະ ໂດຍ ແຕ່ວ່າເຫັນໄປຊ່ອຍ ເຫັນແລ້ວບໍ່ບັດນີ້ ເຫັນແລ້ວ ເຮົາເຫັນແລ້ວ ເຫັນໄປຊ່ອຍນ້ອງແປ້ງ ເຮົາກໍກົດຈັ່ງຊີ້ໃຫ້ ໂອ້ ມີໂທລະສັບເບິ່ງໄດ້ແລ້ວ ມັນເຫັນແລ້ວ ໄດ້ແລ້ວ ເນາະ ແມ່ນແລ້ວ ໄດ້ແລ້ວ ແຕ່ວ່າຄືວ່າ ສາທຸແລ້ວ ບຸນຄຸນທີ່ວ່າໄດ້ຊ່ວຍ ເຮົາກໍພູມໃຈກໍດີໃຈສຸດ ວ່າຊິບໍ່ໃຊ້ແລ້ວ ບໍ່ເຄີຍວ່າຊິບໍ່ໃຊ້. ໂອ້ ເງິນກໍບໍ່ຫຼາຍແດ່ ຊື້ຫັ້ນຊື້ນີ້ມັນກໍຂາດແດ່ ຄືວ່າມັນກໍຂາດກໍເຂີນແລ້ວ ເວົ້າຄວາມຈິງນະ. ເຮົາກໍຕັ້ງແຕ່ວ່າເຮົາຄົນຜູ້ດຽວ ເຮົາຄົນຜູ້ດຽວນີ້ ເຮົາລັກສະນະວ່າ ຄັນເຮົາຊິໄປສະແດງຄວາມຮູ້ສຶກໃຫ້ຜູ້ໃດຜູ້ໜຶ່ງຟັງ ເຂົາຊ່ວຍເຈົ້າບໍ່? ເຂົາບໍ່ໄດ້ຊ່ວຍເຈົ້າ ມີແຕ່ເຂົາເວົ້າຊ້ຳເຕີມໃຫ້ເຈົ້າ ມີແຕ່ຜ່ານເຈົ້າ ຜ່ານໃດ໋. ໂດຍ ຄຳວ່າຜ່ານກັບຜ່ານຄົນລະເລື່ອງເດ້. ຜ່ານນີ້ຕົວ ພ ຜ່ານ ຕົວ ປ ນີ້ຜ່ານ ຜ່ານເງິນ ຜ່ານແນວຄິດ ຜ່ານຄວາມເຂົ້າໃຈຂອງເຈົ້າ ຜ່ານເບິດ. ໂດຍ. ຄັນເຂົາບໍ່ໄດ້ກິນນຳເຈົ້ານີ້ ມີເຮືອນມີຊານສ້າງນະ ຂໍເຈົ້າກິນຊ້ຳບັດນະ. ອັນນີ້ເວົ້າຄວາມຈິງນະ. ໂດຍ. ວ່າ ໂດຍ ບ່າວຕຽງມາ ໂອ້ ກໍດີໃຈ ແຕ່ວ່າຫຼາຍໆອັນເຮົາກໍດີ ມຸມມອງດີໃຈ ດີໃຈຫຼາຍອັນນະ ນັບແຕ່ເຂົ້າ ນັບແຕ່ບັກເຜັດແປ້ງນົວ ເຮົາກໍບໍ່ໄດ້ຊື້ນະ ຂໍອະນຸຍາດໄດ້ເວົ້າແບບບໍ່ອາຍເດ້. ໂດຍ ໂດຍ. ບໍ່ມີໃຜ ແຕ່ວ່າ ກໍດີແລ້ວ ໄດ້ຊ່ອຍໄດ້ຈັກເລັກຈັກນ້ອຍກໍດີ. ແຕ່ວ່າເຮົາກໍພູມໃຈດີໃຈ ບໍ່ມີໃຜດອກ ແຕ່ວ່າຄັນຊິວ່າບໍ່ມີໃຜຊ່ວຍຈັກນີ້ ບາງຄົນນີ້ຜູ້ເຄີຍເອົາ M100 ໃຫ້ກິນ ເຄີຍໄດ້ຊ່ວຍແນວຄິດໜ້ອຍໆໜຶ່ງ ບໍ່ມີຄວາມບໍ່ຢາກດີໃຈນະ ແຕ່ມີຜູ້ໝູ່ຊື້ M100 ໃຫ້ກິນນັ້ນ ຊ່ວຍສ່ຳນັ້ນ ມີຢູ່ໝູ່ປຶກສາ ໝູ່ໃຫ້ຂໍ້ຄິດນັ້ນນີ້ ແຕ່ສ່ຳນັ້ນແມ່ນຢູ່ ແຕ່ວ່ານີ້ມັນຫຼາຍທີ່ສຸດ. ແຕ່ວ່າສຳລັບເຮົານີ້ຫຼາຍທີ່ສຸດ ແຕ່ວ່າເປັນພໍ່ໃຫຍ່ພໍ່ບຸນຄຳນຳຊູ້ແລ້ວບໍ່ ແຕ່ກ່ອນກໍເຄີຍຄິດໄດ້ ຄືວ່ານັບແຕ່ປີ 2014 ເນາະ ຈອດຢາງລົດນີ້ ລົງວັດແຕ່ລະສິນ ສິນລະແສນ ສອງແສນ ສາມແສນ ຕະຫຼອດເດ້ ທຸກສິນ ທຸກສິນ ລົງຕະຫຼອດເດ້. ບັດນີ້ຈັກປີ ແຕ່ 2 ປີ ຈົນຮອດ 2025 26 ເນາະ ຈັກລ້ານ ເຮົາເບິດຈັກລ້ານນະ ຊ່ອຍຄ່ານ້ຳຄ່າໄຟນີ້ ເຮົາກໍຍໍມືສາທຸອະທິຖານ ອັນນັ້ນ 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 ຍາພໍ່ຍາຄູບາອາຈານເພິ່ນກໍອວຍພອນ ມີແຕ່ແນວຄັກໆ ມີແຕ່ເດັດ ຂໍໃຫ້ຈັ່ງຊັ້ນ ຈັ່ງຊັ້ນ ຈັ່ງຊັ້ນ ຂໍໃຫ້ສົມພອນໃຫ້ເຈົ້າຈັ່ງຊັ້ນ ພໍອອກຈັ່ງຊັ້ນ ລາວກໍສຸດຂະໜາດຄືກັນວ່າ ຄືບັດມັນມີບັນຫາໃນຊີວິດເຮົາ ມັນມີບັນຫາໃນຊີວິດເຮົາມານີ້ ເຮົາເວົ້າວ່າ ມັນເປັນຫຍັງ ກໍວ່າ ຊ່ວຍລົງເສຍຄ່ານ້ຳຄ່າໄຟຄູບາ ຫາກລົງແຕ່ລະວັດ ເຮົາບໍ່ເວົ້າເນາະ ສອງສາມວັດ ເຮົາລົງ ມີແຕ່ສາມວັດນີ້ລົງມາ ແຕ່ວ່າເຮົາບໍ່ເວົ້າດອກ ແຕ່ຜ່ານມາເຄີຍເວົ້າແລ້ວ ໂອ້ ເປັນຫຍັງວັດນັ້ນວັດນີ້ ເຮົາກໍຄືວ່າລົງຢູ່ ເປັນຫຍັງບຸນຄືບໍ່ຄ້ຳບໍ່ຊູເຮົານີ້ ຄືວ່າຢ່ຳແຍ່ຕະຫຼອດ ເປັນຫຍັງ ເຮົາເວົ້າແບບນັ້ນ ກໍແບບເຄີຍກະຈົ່ມຜູ້ດຽວ ເວົ້າຜູ້ດຽວແບບນັ້ນ ໂດຍ ແຕ່ບໍ່ສາມາດເວົ້າໃຫ້ຜູ້ໃດຜູ້ໜຶ່ງຟັງ. ສຳລັບສະໄຕເຮົາ ຊີວິດເຮົາ ເຖິງວ່າເຮົາຊິເປັນແນວໃດກໍຊ່າງ ເຮົານີ້ມັນຄົນຜູ້ດຽວ ບາງຄັ້ງນີ້ກິນເຂົ້າກັບແຈ່ວນີ້ ຕຳໝາກເຜັດ ບໍ່ມີຫຍັງກິນນີ້ ມັນໄປຍາກເດ້ ມັນໄປຍາກ. ຄັນໄປເຂົາລັກເຄື່ອງຄືຊິ ເຮົາລະວັງສຸດ ລະວັງຍາກຊິ ຄືຈັ່ງຊີ້ແຫຼະ ກິນ ຍາກກິນໄປ ກິນ ກິນໄປ. ໄດ້ຈອດແລ້ວບໍ່ຢາງລົດມື້ນີ້? ໄດ້ຈອດຈັກຢາງແລ້ວມື້ນີ້? ເຮັງຢູ່ໃດ ຄືມື້ນີ້ເຮັງຢູ່ ເວົ້າເຮັງຢູ່ ຖືວ່າຢູ່ໄດ້ແລ້ວ ເຮັງແລ້ວ ກັບລົດເຮົາ ກັບລົດເຮົາຖືວ່າໜ້າກິນຂອງເຮົາແລ້ວ ຖືວ່າໜ້າກິນ. ເຂົ້ານ້ຳກໍຍັງຢູ່ເນາະ? ຍັງ ຍັງ ຊື້ມາໃຫ້ເນາະ ຖືວ່າໄດ້ເບິດ ໄດ້ເບິດ ແຕ່ວ່າເງິນທີ່ວ່າທາງ FC ທີ່ວ່າໜ່ວຍງານໃຈບຸນ ຫຼືວ່າທາງລາວ ທາງຕ່າງປະເທດກໍຕາມ ຈຳນວນເຮົາໄລ່ລວມແລ້ວ ມັນທັງບໍ່ຕຽງກໍ 2 ລ້ານເນາະ 2 ລ້ານ ແລ້ວຄົນອື່ນໃຫ້ແດ່ກໍເບິດເຖິງ 50 ພັນ ເຖິງແສນໜຶ່ງນະ ກໍໄດ້ 2 ລ້ານປາຍ ໄປຊື້ສອງສອບ ສອງສອບຂອງ ເພາະວ່າໂຕນີ້ມັນທຸກໆມື້ ທຸກໆມື້ບໍ່ຂາດໂຕນີ້ ກິດຈະການທີ່ວ່າວັດຖຸທີ່ວ່າຄ່າເຮົາໃຊ້ການບໍລິການຂອງນີ້ ທຸກໆມື້ແຫຼະ ຂາດບໍ່ໄດ້ ຕົວຢ່າງເຮົາຊື້ສອງສອບ ສອງສອບ 2 ລ້ານ 4 ແສນ ສອງລ້ານ 4 ແສນ ເຮົາເຮັດໃຫ້ໄປຕາມເມືອງ ເພື່ອມັນເຮັງ ມັນເຮັງ ເຮັງຂຶ້ນ ກໍເປົ້າອີກສອບໜຶ່ງເປັນສາມສອບ. ໂຕນີ້ນີ້ຖືວ່າເປັນຂອງປະຈຳ ແຕ່ວ່າກຳໄລມັນແນວອື່ນຍັງກຳໄລນຳພັນສອງພັນ ໂຕນີ້ທົບເຄິ່ງ. ໂດຍ. ເອົາທົບເຄິ່ງ ທີ່ວ່າຄືນີ້ກໍເຮົາວ່າເຮົາເຮັງແລ້ວເນາະ ກໍຖືວ່າເຂົ້າໃຈແລ້ວເນາະ ເຮົາບໍ່ເວົ້າຍາວເນາະ ເຮົາເວົ້າຄືໃນບົງບາງທີກໍທົ່ວໂລກເນາະ ເຮົາກໍວ່າ ຄືມາບ່າວຕຽງທອງເພິ່ນມາຊີ້ກໍພາກພູມໃຈ ດີໃຈທີ່ສຸດ ທີ່ວ່າເພິ່ນໃຫ້ຄວາມສະດວກແກ່ເຮົາ ດີໃຈທັງເຂົ້າທັງຫຍັງ ບໍ່ວ່າເປັນຫຍັງ ເພິ່ນກໍຫຼາຍໆອັນ ກໍຂໍໃຫ້ເພິ່ນເປັນຄົນດີຂອງສັງຄົມແຫຼະ ໃຫ້ສັງຄົມ ໂດຍ ດີນີ້ກໍສັງຄົມກໍຍອມຮັບ ເພິ່ນກໍຊ່ວຍຫຼາຍໆອັນ ສັງຄົມ ແຕ່ວ່າມີບັນຫາ ຫຼືວ່ານ້ອງແປ້ງຫຍັງ ເຮົາກໍເຫັນເບິດເນາະ ເພິ່ນກໍ ໂດຍ ເພິ່ນກໍຊ່ວຍມາ ເຮົາກໍກົດເພິ່ນເບິດແຫຼະ ວ່າໃຫ້ເປັນສິລິມົງຄຸນຂອງບ້ານຂອງເມືອງຂອງຄົນລາວເຮົາ ແລະ ເປັນຄົນດີ ຄົນມີນ້ຳໃຈ ມີບຸນມີກຸສົນນະ ໃນສັງຄົມ ມີຫຍັງບັນຫາຫຍັງເພິ່ນກໍຊ່ວຍໄດ້ ແຕ່ວ່າເຫດການອະໄລເກີດຂຶ້ນໃນຫຍຸ້ງຍາກ ຕົວບ່າວຕຽງທອງໄດ້ເຂົ້າໄປຊ່ວຍໃນສັງຄົມທີ່ມີການຂຶ້ນໄປແກ້ຊ່ວຍ ຈົນໃຫ້ຢູ່ລອດປອດໄພໄວ້ ເຮົາກໍດີໃຈທີ່ສຸດ ຂ້າພະເຈົ້າ. ສາທຸ ຂອບອົກຂອບໃຈຄືກັນອ້າຍ. ເອົາ ກິນແມ່ເຂົ້ານະ ກິນ ກິນເບິດແລ້ວ ມາກະນີ້ຊື້ແຕ່ຄືນນີ້ ແຕ່ວ່າຊື້ຄືນນີ້ນີ້ ອາໄສວ່າເວລາຊ່ວງຢູ່ເນາະ ຕ່າງໆ ເຮົາຟ້າວໄປຊື້ແລ້ວກໍຟ້າວມາ ມັນຢ້ານ ເຫັນແລ້ວ ເຫັນແລ້ວ ເປັນຄົນລັກເດ້ ຊື້ໄຂ່ຊື້ຫຍັງ ເຮົາກໍປະຢູ່ນອກນີ້ນະ ນອນແຕ່ຕຽງໄດ້ບໍ່ຕຽງ ເຈົ້າໄປເຫັນບໍ່ຕຽງຂ້ອຍ ເຈົ້າຄືບໍ່ເບິ່ງ ຖ່າຍແລ້ວມັນຈັກບາດ ເຫັນ ຂ້ອຍເຫັນແລ້ວ ເຫັນ ທັງວ່າໄປຊື້ໃຫ້ ແຕ່ກ່ອນຫານອນໄປເລ່ນລຳ ເຮົານອນເປັນບໍ່ພີ້ວ່າຊິທ້ອງ ນອນເຫັນເດ້ ນອນແບບນີ້ເດ້ ຕຽງກໍຢູ່ລຸ່ມນີ້ເດ້ ບັດນີ້ເຮົາຊິເຮັດແບບນີ້ບໍ່ຕຽງທອງເດີ. ໝາຍຄວາມວ່ານີ້ ມັນບໍ່ສົມກັບເປ້ນີ້ ມັນບໍ່ສົມດຸນບ່ອນ ເຮົານອນເພິ່ນຊິປີນມັນກໍຍາກດອກ ເຮົາຊິເອົານີ້ມານີ້ ຫຼັງຈາກເຮັດເປັນກຳແພງແລ້ວ ມັນໄດ້ເປັນອອກມານີ້ ເອົາຕັ້ງມານີ້ ບັດນີ້ເຮົາຊິເຮັດໄມ້ເທົ່ານີ້ ແລ້ວຫ້ອງໃຫ້ມັນພຽງກັບຕຽງນີ້ ແລ້ວຊິຕໍ່ໄມ້ລຽນລຳມານີ້ນະ. ແຕ່ເຮົານອນສຸຢູ່ກາງ ຕົວຂ້າງນັ້ນຄືກັນ ເຮົາຊິນອນຢູ່ກາງ ໃຫ້ມັນຍາວ ໃຫ້ມັນໂຊນກັບໂຊນຕົວນີ້ແຫຼະ ແບບນີ້ແຫຼະ ດີແລ້ວ. ແມ່ນແລ້ວ. ໃຜຊື້ມາໃຫ້ຮູ້ຢູ່ບໍ່? ຜູ້ຊື້ຫັ້ນຄືແຕ່ວ່າໜ່ວຍງານໃຈບຸນຂອງບ່າວແຕງຕອງ ຫາກບໍ່ຮູ້ຊື່ລາວໃດ ບໍ່ຮູ້ຊື່ ແຕ່ວ່າຄັນເຫັນນີ້ຮູ້ຢູ່ ຄັນເຫັນຮູ້ ລາວມາສອງເທື່ອ ລາວມາສອງເທື່ອ ແຕ່ເຂົາບ່າວແສນ ກໍມາຖ່າຍໜຶ່ງ ບ່າວແສນເນາະ ກໍ ບ່າວແສນ ບ່າວຈິດ ບ່າວຕ້າ ແມ່ນ ເພິ່ນມາເປັນຄະນະ ໂອ້ຍ ເຮົາກໍດີໃຈ ບາງຄັ້ງກໍ ເພິ່ນກໍ ເພິ່ນເວົ້າວ່າຈັ່ງໃດ? ເພິ່ນເວົ້າວ່າຈັ່ງໃດ? ເພິ່ນກໍຍັງເວົ້າວ່າຊື້ມາຊ່ອຍ ເຮົາກໍຍັງລືມບໍ່ໄດ້ ເພິ່ນຕັ້ງ ຈັກເວົ້າຈັ່ງໃດ ກໍລືມວ່າຈັກເວົ້າ ແລ້ວກໍ ໂອ້ ດີໃຈ ເຮົາກໍວ່າດີໃຈ ແລ້ວເພິ່ນໃຫ້ກໍວ່າດີໃຈ ບໍ່ ຂອງຢູ່ຂອງກິນເພິ່ນກໍຊື້ມາໃຫ້ເປັນໄຂ່ວັນຢູ່ພຸ້ນ ເດ້ ແມ່ນ ຍັງຫັ້ນເປັນຂອງຢູ່ຫັ້ນ ແລ້ວຂ້ອຍໄປໄວ້ຢູ່ພຸ້ນແດ່ ໄປໄວ້ຢູ່ໃນສະເຫຼັງແດ່ ໄວ້ ຫຼາຍຢູ່ ກໍນັ້ນແຫຼະ ກໍໝູ່ຄູ່ດຽວກັນຫັ້ນແຫຼະ ກໍໃຫ້ເພິ່ນມາຊ່ອຍຫຼາຍຄົນ ຊ່ອຍກັນ ແມ່ນໆ ພໍໄດ້ກິນໄດ້ຫຍ້ຳ ແມ່ນໆ ກໍດີໃຈສຸດແລ້ວ ແຕ່ວ່າເຮົາກໍພູມໃຈ ແຕ່ວ່າບໍ່ເຄີຍ ແຕ່ວ່າປານນີ້ແລ້ວ ອາຍຸຈົນສ່ຳນີ້ແລ້ວ ແຕ່ວ່າຂ້ອຍກໍເວົ້າຄວາມຈິງແຫຼະ ສ່ວນຫຼາຍມັນມີແຕ່ຂານ ແຕ່ສ່ຳນີ້ນີ້ ຄັນຊິເວົ້າມັນຢູ່ໃນ ບໍ່ຢາກເວົ້າ ບໍ່ ກໍຢ່າເຂົາ ຢ່າເຂົາ ອັນນີ້ເພິ່ນ ເຮົາກໍ ແຕ່ສ່ຳເຮົານີ້ຍັງ ຄົນຍັງຢ້ານຂຶ້ນອີກຢູ່ ແຕ່ສ່ຳນີ້ຍັງທຸກກວ່ານີ້ ແຕ່ວ່າແມ່ບ່າວທາງຄົນມາຖາມຄວາມທຸກໆຈັ່ງຊີ້ ເຮົາກໍ ໂອ້ຍ ບອກຄວາມຈິງລະ ແມ່ນອີ່ຫຼີວ່າ ອັນໜຶ່ງບໍ່ ເພິ່ນຊື້ມາໃຫ້ ຊື້ອັນໜຶ່ງ ຊື້ອັນໜຶ່ງ ເຂົາວ່າ ຄັນເພິ່ນວ່າ ໂອ້ຍ ຍັງບໍ່ໄດ້ຕ້ອງສອງອັນ ໂອ້ຍ ຢ້ານມັນຍາກດອກ ບໍ່ ເຮີ້ຍ ບໍ່ ໂຕນີ້ ສະເພາະນີ້ສ່ຳນີ້ ອັນນີ້ກໍຍັງສ່ຳນີ້ນີ້ ໂຕນີ້ກໍສ່ຳນີ້ ເຮົາຊິເຮັດອັນນີ້ອອກມາໃຫ້ໄດ້ ເຮົາຊິເຮັດອອກມາສ່ຳນີ້ ເຂົາວ່າຊິເຮັດໃຫ້ມັນຍາວມາສ່ຳນີ້ ໃຫ້ພໍດີ ອັນນີ້ເຮົານອນຢູ່ໃນເຄື່ອງ ປີນໂຕກໍຄືວ່າຍາກ ເຄີຍນອນກວ້າງໃນໃຈເຮົາ ສອງສາມເທື່ອເຮົາເຄີຍນອນແບບນັ້ນນະ ກໍຊິເອົາມາເພິ່ນ ໂອ້ຍ ເຮົາຢ້ານມັນຍາກ ຊິສ່ຳນີ້ກໍຊິໄດ້ແລ້ວ ແຕ່ວ່າ ແຕ່ເຮົາກໍນອນຢູ່ກາງ ເຮົາກໍນອນ ເຮົາຊິຕໍ່ໄມ້ນີ້ອອກມາຊີ້ ແລ້ວເຮົາຊິຕໍ່ໄມ້ອອກເຮັດຈັ່ງຊີ້ນະ ເຮົາຊິນອນຕົວຢູ່ກາງກໍໄດ້ ຕົວນີ້ຕົວກາງກໍໄວ້ເຄື່ອງໄວ້ກໍໄດ້ຄືກັນ ຖືວ່າໄດ້ແລ້ວ ບໍ່ໃຫ້ຍາກຫຼາຍຕື່ມດອກ ແຕ່ສ່ຳນີ້ກໍດີແລ້ວ ແຕ່ວ່າດີທີ່ສຸດແລ້ວ ໂອເຄ ດີແລ້ວ ໄດ້ແລ້ວ ພໍໄດ້ນອນ ດີແລ້ວ ນອນຂັບໄດ້ ມັນຢູ່ເຊົາເນາະ ໂດຍ ດີແລ້ວ ໄປກິນເຂົ້າຕໍ່ ຖ້າເຮົາຊິໄປວຽກ ເຮົາຊິໄປກ່ອນ ແຕ່ວ່າມື້ນີ້ເຮັງຢູ່ ມື້ນີ້ ໂດຍ ເຮັງຢູ່ບໍ່? ເຮັງຢູ່ ໂອ້ ຄັກແລ້ວ ເຮັງໄດ້ປະມານສາມສີ່ຄັນ ເພາະວ່າຄັນໜຶ່ງ ແຕ່ວ່າກຳໄລມັນກໍຢູ່ຕົກເຖິງໜ້ານີ້ ບໍ່ ເຮົາເງິນທີ່ໃຫ້ ບໍ່ ເຮົາຈະບໍ່ໄດ້ຊື້ກິນ ເງິນທີ່ວ່າໜ່ວຍ ຫຼືວ່າສາຍບຸນເພິ່ນເອົາມາໃຫ້ ແຕ່ວ່າເງິນບໍ່ຕຽງທອງ ບໍ່ ຫຼືເງິນຜູ້ອື່ນໃຫ້ ເຮົາກໍເອົາໄປຊື້ຢາງລົດສອງສອບ ເປັນປະໂຫຍດເນາະ ບໍ່ ສອງສອບ ເຮົາປະຈຳເລີຍຕົວນີ້ ກໍຂາດບໍ່ໄດ້ມື້ນີ້ ເຮົາໃສ່ກຳໄລມັນ ເຮົາເຫັນແລ້ວເດ້ ສ່ວນແນວອື່ນກຳໄລກໍດຳ 5,000 ຕົວນີ້ກຳໄລມັນຄືຄົບເຄິ່ງ ເທົ່າໃດ ສົມມຸດວ່າຈອດຢາງເສັ້ນໜຶ່ງນີ້ເທົ່າໃດ? 60 ຮະ 60 ແມ່ນ ເປັນ 60 ແລ້ວປ່ຽນໃສ່ 60 ໂທຈອດນີ້ ຄັນເຮົາຈະຈອດກໍຈອດກໍໄດ້ກັນ ແຕ່ວ່າມັນໃຊ້ເວລາ ເຮົາບໍ່ຈອດ ແຕ່ວ່າສ່ວນເຮົາປ່ຽນເລີຍ ບາງຄົນກໍຂໍຈອດ ພໍຈອດນີ້ 30 ນາທີ ຈອດນີ້ 30 ນາທີ ບັດປ່ຽນໃສ່ມີແຕ່ 10 ນາທີ ເຮົາຢາກປ່ຽນໂລດ ເຮົາຂີ້ຄ້ານ ບໍ່ຢາກຖູ ບໍ່ຢາກຫຍັງ ບໍ່ຢາກຢາມ ບໍ່ຢາກຫຍັງ ຈອດແນ່ຈອດແມ່ ເຮົາ ໂອ້ ເຮົາບໍ່ໄດ້ເຮັດເດີ ປະມານຢ່າງໜ້ອຍເຮົາບໍ່ໄດ້ສາມສີ່ຄັນ ຢ່າງມື້ໜຶ່ງເຮົາບໍ່ຫຼຸດສີ່ຄັນນີ້ກໍໂອເຄ ກໍຢູ່ໄດ້ຢູ່ ເພາະກຳໄລເຮົາກໍເຫັນຢູ່ໃນຫັ້ນແລ້ວ ພໍໄດ້ຊື້ກິນເນາະ ແມ່ນ ພໍໄດ້ຊື້ກິນ ແຕ່ວ່າ ໄປ ເຮົາເຂົ້າໃນເມືອງກ່ອນເດີ ດຽວຈັ່ງໃດຊິກັບອອກມາຫຼິ້ນນຳໃໝ່ເດີ ແຕ່ວ່າເລື່ອງໂຕວ່າ ຖ້າວ່າກົດຈະ ຄືວ່າ ຄືໄປເຫັນຢູ່ແດນໜອງແປງ ມີເຫດການໃສ່ຮູບອອກມາ ເຮົາກໍກົດໂລດໄດ້ຢູ່ຫັ້ນ ແຕ່ວ່າບໍ່ແມ່ນເຟສເຈົ້າ ແຕ່ວ່າເຂົາວ່າ ໂອ້ ເຫັນບໍ່ຕຽງທອງ ເຮົາກໍກົດແບບນັ້ນ ກົດຍົກ ຂອບໃຈ ຂອບໃຈ ຂອບໃຈຫຼາຍໆ ດີແລ້ວ ສາຍບຸນອັນເພິ່ນກະ ເຫດການມີບັນຫາຫຍັງຕ່າງໆ ບ່າວຕຽງທອງກະເອີ້ນວ່າເຂົ້າໄປຊ່ວຍໂຕຢູ່ໃນເຫດການ ມີຫຍັງໆ ໂຕນັ້ນ ເຮົາກໍດີສຸດ ນອກຈາກເຮົາແລ້ວກໍຄົນອື່ນທີ່ວ່າໄດ້ຮັບຄວາມສະດວກສະບາຍຈາກບ່າວຕຽງທອງ ເຂົາກໍພູມໃຈເບິດທຸກຄົນກັນ ສະເພາະຄົນລາວເຮົາ ແຕ່ວ່າຕ່າງປະເທດກໍ ເຂົາກໍຊິດີໃຈຄືກັນ ເຮົາຮູ້ແຕ່ວ່າພາຍໃນລາວເຮົານີ້ກໍຊິດີໃຈທີ່ສຸດ ແຕ່ເຮົາໄດ້ ແຕ່ເຂົາຢູ່ຫັ້ນນະ ໂອ້ ຄືວ່າບ່າວຕຽງທອງນີ້ໄດ້ຊື້ ໄດ້ຊ່ວຍເຂົາມີເຮືອນມີດິນຢູ່ ເຮົານີ້ກໍບໍ່ມີເຮືອນບໍ່ມີດິນຢູ່ ເຮັດຈັ່ງໃດເດ້ເຮົາຊິໄດ້ຕິດຕໍ່ລາວ ເຮັດຈັ່ງໃດເດ້ເຮົາຊິໄດ້ພົບລາວ ຊິວ່າ ຄືວ່າມັນບຸນບໍ່ທັນເຖິງບໍ່ ວ່າປີນີ້ບໍ່ບຸນເຖິງຈັ່ງໃດຈັ່ງໃດມາ ແຕ່ເຮົາເຫັນແບບບ່າວຕຽງທອງນີ້ ມັນກໍສະດວກຫຼາຍ ຄ່ອຍເປັນຄ່ອຍໄປ ດຽວກໍຄ່ອຍນັ້ນມີເອງດອກເນາະ ແມ່ນໆ ຊິແຫຼະ ຜູ້ນັ້ນຜູ້ນີ້ເຂົ້າມາຫາ ແມ່ນໆ ຈັກມື້ໜຶ່ງກໍມີເອງດອກ ແມ່ນໆ ດຽວກໍສາທຸ ຂໍໃຫ້ເປັນຈິງນະ ຄ່ອຍເປັນຄ່ອຍໄປ ຂໍຄັນວ່າເບິ່ງແລ້ວກໍເບິ່ງເຮົາເລື້ອຍໄດ້ ຢ່າຊິຖິ້ມຊິປະ ໂດຍ ບໍ່ຖິ້ມບໍ່ປະດອກ ກໍແວະວຽນມາຢ້ຽມຢູ່ ເຮົາກໍເຮັດໃຫ້ມັນດີສຸດ ໂດຍ ເຄື່ອງຂອງຂາຍກໍຖືວ່າເປັນເງິນຂອງທາງການຊ່ວຍເຫຼືອນີ້ ເຮົາເອົາໄປຊື້ວັດຖຸເລີຍ ເຮົາບໍ່ໄດ້ເອົາໄປຊື້ກິນ ໄປຊື້ເຫຼົ້າຊື້ເບຍ ບໍ່ແມ່ນ ໂດຍ ເອົາໄປຊື້ເຄື່ອງໃຊ້ ເຄື່ອງໃຊ້ເດ້ ໂດຍ ເຮົາເອົາຊື້ເອົາໄວ້ແລ້ວຢູ່ພຸ້ນ ສອງສອບ ກຳໄລມັນເຮົາເຫັນຢູ່ຄົບເຄິ່ງຢູ່ເດ້ ໃຊ້ ແຕ່ວ່າຄັນເຮົາຢ່າໄປຊື້ໄດ້ຢູ່ຮ້ານນ້ອຍ ສົມມຸດວ່າເຮົາໄປຊື້ຢູ່ຮ້ານນ້ອຍນີ້ 40-50 ພຸ້ນນະ ເຂົາກຳໄລມັນກໍ 10 ພັນ 5,000 10 ພັນ ໂດຍ ເຮົາໄປຊື້ຢູ່ສູນໂລດ ຄືວ່າ ໂດຍ ເຮົາເຄີຍຊື້ຢູ່ສູນ ມັນ ເຂົາຂາຍຢູ່ສູນໃຫຍ່ ຢູ່ສູນໃຫຍ່ມັນກໍເປັນຂາປະຈຳນີ້ ຂາປະຈຳ ແມ່ນ ເຂົາກໍຂາຍລາຄາສົ່ງນີ້ ແຕ່ວ່າຈະໄປຊື້ໄດ້ຢູ່ຮ້ານໃຫຍ່ ໂອ້ ກໍເກົ່າ 40-50 ພັນໂລດນະ ແລ້ວເຮົາກໍກິນກຳໄລບໍ່ຫຼາຍ ແມ່ນ ຕົວນີ້ເຮົາເຫັນແລ້ວ ຕົວເງິນທີ່ບ່າວຕຽງໃຫ້ເອົາໄປຊື້ອັນນັ້ນ ເອົາໄປຊື້ຢາ ຊື້ຢາງ ຊື້ຢາງລົດມາໄວ້ ໄວ້ປ່ຽນແດ່ເນາະ. ເຈົ້າກໍໄດ້ ໃຊ້ ດີລະ ໄວ້ຕໍ່ຍອດ ຕໍ່ຍອດໄປອີກ. ຕ້ອງພູມໃຈທີ່ສຸດເລີຍ ບໍ່ນຶກດີແລ້ວ ບ່າວຕຽງທອງວ່າຂ້ອຍຊິບຸນຄ້ຳນຳສູ່ປານນີ້ນະ ກໍຂໍໃຫ້ ໂດຍ ເປັນຮົ່ມໂພໄຊຂອງຊາວລາວ ທີ່ວ່າຜູ້ໃດຫຍຸ້ງຍາກນີ້ ກໍຂໍໃຫ້ເຈົ້າໄປເຂົ້າໄປຊ່ວຍເພິ່ນ ອັນນີ້ພູມໃຈທີ່ສຸດ ແລະ ດີໃຈທີ່ສຸດ. ນອກຈາກເຮົາ ໂດຍ ກໍຍັງຫຼາຍໆຄົນທີ່ວ່າໄດ້ຮັບຄວາມສະດວກຈາກບ່າວຕຽງທອງ ໂດຍ ເຮົາກໍເຫັນເບິດແລ້ວ. ໂດຍ ຕັ້ງແຕ່ວ່າເວລາກົດຄືຊັ້ນນະ ໄປຊ່ອຍນ້ອງແປ້ງ ຫາກບໍ່ແມ່ນເນາະ ວ່າເຮົາເຫັນບ່າວຕຽງທອງແລ້ວກໍກົດຍົກໂປ້ຈວດ ໂອ້ຍ ເຮົາກໍວ່າກົດຕະຫຼອດແຫຼະ ຫຼາຍໆປີ ບໍ່ແມ່ນມີແຕ່ປີນີ້ເດ້ ເຮົາວ່າ ໂອເຄ ເຮົາເຫັນເພິ່ນນີ້ຄົນໃຈບຸນເນາະ ເຖິງແຕ່ວ່າເຮົາບໍ່ໄດ້ຫຍັງ ເຮົາກໍຄິດວ່າເພິ່ນ ແຕ່ວ່າຄວາມຫຍຸ້ງຍາກ ຄວາມຈຳເປັນຂອງຄົນລາວເຮົານະ ແຕ່ວ່າບ່າວຕຽງທອງໄດ້ໄປຢູ່ໃນເຫດການ ໄດ້ຊ່ວຍເຫຼືອໃຫ້ລອດມາໄດ້ ບໍ່ຄືນ້ອງແປ້ງ ຫຼາຍໆຄົນ ຫຼາຍໆຄົນ ບໍ່ແມ່ນແຕ່ເຮົາທົ່ວໂລກເດ້ນີ້ ບໍ່ແມ່ນແຕ່ເຮົາ ແຕ່ວ່າເຫັນບ່າວຕຽງທອງໄປຖ່າຍຮູບໃນວົງການ ນັ້ນແຫຼະຄືສິລິມົງຄຸນຂອງບ້ານເມືອງຂອງຄົນລາວຢ່າງແທ້ຈິງ ເປັນສາຍເລືອດເຜົ່າລາວຢ່າງແທ້ຈິງ. ເຮົາກໍພູມໃຈທີ່ສຸດ. ສາທຸ ຂອບຂອບໃຈອ້າຍ. ມານີ້ບໍ່ດີໃຈເດ້ ເຫັນບ່າວຕຽງທອງກໍຊີວິດເຮົາກໍປ່ຽນແປງ ແຕ່ວ່າຄືເວົ້າແລ້ວ ຄືຈຸດວ່າເຮົາຄິດວ່າຜິດບໍ່ ຫຼືບໍ່ຜິດ ເຮົາອາຊີບແນວນີ້ເນາະ ຄັນວ່າຊື້ດິນຊື້ເຮືອນ ຊິໄປຊື້ຢູ່ໃນ ບັດນີ້ມັນເຂົ້າບໍ່ກັບມຸມມອງເຮົາ ຄັນມັນບໍ່ເຂົ້າກໍ ເຮົາກໍເອົາໄວ້ຢູ່ເຄື່ອງໄວ້ ເຮົາກໍມາຫາເງິນຄືເກົ່ານະ ແມ່ນບໍ່? ໂດຍ ຄັນວ່າຄັນຢູ່ກັບນີ້ບໍ່ເອົາຫຼາຍດອກ ຕົວຂໍນີ້ ເອົາ ຢ່າງບໍ່ມີແທ້ກັບແຄມທາງນີ້ 10 ຄູນ 10 ນີ້ ເຮັດແຕ່ບ່ອນຈອດຢາງລົດນ້ອຍໆນີ້ພໍແລ້ວ ບໍ່ເອົາຫຼາຍ ແຄມທາງນີ້ມັນແພງເດ້ ແພງ. ໂດຍ ເຮົາຂໍແຕ່ເທົ່ານັ້ນດອກ ບ່ອນນອນກັບຈອດຢາງລົດ ໄດ້ແລ້ວ ຄັນວ່າເພິ່ນສ່ວນໃດນະ ເຮົາເຫັນແລ້ວ ເຮົາຂັດຕາມໃຈເຮົານີ້ ມັນຊິຢ້ານມັນບໍ່ໄດ້ເນາະ ຢູ່ໃສກໍເອົາໄດ້ ແຕ່ວ່າມັນຊິເຂົ້າບໍ່ກັບມຸມມອງເຮົາເຮັດວຽກນະ. ໂດຍ ຄືນີ້ນີ້ ສົມມຸດວ່າເຮົາຈອດຢາງລົດ ມັນກໍໜ້າກິນຂອງເຮົາ ບໍ່ ເຮົາກໍເຮັດມັນນີ້ ຕີນລົດຮົ່ວນີ້ ໂສ້ຂາດນີ້ ໂສ້ຍາວນີ້ ລົດຕິດບໍ່ໄດ້ເນາະ ມັນບີແຕກບີຫຍັງ ເຮົາກໍເຮັດໄດ້ ຊັ້ນເຮົາບໍ່ເອົາດອກຈັກ ເຮົາບໍ່ເຮັດ ເພາະວ່າມັນຍາກ ມັນຢາກໃຫ້ຮ້ານໃຫຍ່ເຂົາເຮັດ. ໂດຍ ໂດຍ. ລົດນີ້ມັນບໍ່ຄ່ອຍເປັນດອກ ສ່ຳນັ້ນກັບຈັກນີ້ບໍ່ຄ່ອຍເປັນດອກ ມັນໂຕນີ້ແຫຼະຫຼັກໆ ເຮົາເອົາກັບໂຕນີ້ ເອົານອນໆ ກິນແບບງ່າຍໆນະ. ບາງມາເຮົາກໍບໍ່ເປັນຄົນ ບໍ່ໄດ້ສຶກສາຮຽນຜູ້ໃດ ເຮົານີ້ພຽງແຕ່ວ່າເປັນຄົນເຄີຍເຮັດ ເຄີຍເຮັດຊື່ໆ ບັດນີ້ຄັນບໍ່ໄດ້ບໍ່ເຂົ້າໃຈກໍຖາມໝູ່ ບໍ່ຈົບມາຈາກຫັ້ນຈາກນີ້ ບໍ່ໄດ້ແມ່ນ ວ່າແຕ່ກໍ ໂອເຄ ໂອເຄ ເອົາ ສູ້ໆ ໄດ້ເດີ. ໂດຍ ໂດຍ ສາທຸ ສາທຸ ດຽວເດີນທາງກ່ອນ ເດີນທາງດ້ວຍຄວາມປອດໄພ. ຂໍອະນຸຍາດ ເປັນຄົນເວົ້າຫຼາຍ ດີໃຈທີ່ສຸດ. ໂດຍ ໂດຍ ເປັນຮົ່ມໂພຮົ່ມໄຊຂອງບ້ານຂອງເມືອງເຮົາ. ໂອເຄ ສູ້ໆ ຄ່ອຍເປັນສິລິມົງຄຸນກັບໄປ. ສາທຸ ຢ່າໄດ້ຈອດຫຼາຍໆເດີ ຢາງເດີ ປັງໆເດີ. ໂດຍ ໂອເຄ ໂອເຄ ດີລະ. ເວົ້າເຂົາສັ້ນໆ ແຕ່ວ່າຖືວ່າຢູ່ລອດແລ້ວ. ຢ້ຽມ ໂອເຄ ໂອເຄ ໄປ ໄປເດີນທາງກ່ອນ. ໂດຍ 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 ໄປພີ່ນ້ອງ ອັນນີ້ແຫຼະ ລາວຮັບຈອດຢາງລົດ ຕິດຕໍ່ຕາມເບີນີ້ແຫຼະ. ໄປ ຂໍຕົວເດີນທາງກ່ອນ ຢູ່ດີມີແຮງເບິດສູ່ຜູ້ທຸກຄົນ ແວະມາຢ້ຽມຢາມຖາມຂ່າວລາວ ພີ່ນ້ອງເອີຍ ພໍໄດ້ຢູ່ໄດ້ກິນວ່າຊັ້ນເນາະ. ໄປ ສະບາຍດີເດີພີ່ນ້ອງເດີ ບາຍບາຍ.